ມາ ມາພີ່ນ້ອງ ເອົາກະປູນາໄປແຈ່ວ ເບິ່ງດູນີ້ ອ້າຍ ໂຕໃຫຍ່ໆງາມໆ ນີ້ຫາເພິ່ນຂຸດເດ້ພີ່ນ້ອງ ບໍ່ແມ່ນມັນໄຕ່ຄືຕອນກ່ຽວເຂົ້າໃດ ຂຸດເອົາອັນນີ້ຫາ ແຂງໆຫາ ຂ້ອຍຊິເອົາມາແຈ່ວນີ້ ແຈ່ວກິນກັບໜຶ້ງຜັກກະຫຼ່ຳເນາະ ໃສ່ຖົງຢາງເອື້ອຍເຂັງ. ປ້າ ພີ່ນ້ອງ ຄິດຮອດຢູ່ບໍ່ພີ່ນ້ອງ? ນີ້ຊານເກົ່າ ຊານແບບ ຊານແຕ່ປູ່ຍ່າຕາຍາຍ ຊານສະໄໝຍ້ອນອະດີດເດີພີ່ນ້ອງ. ອັນນີ້ ເບິ່ງແດ່ ເພິ່ນປູກຜັກໃສ່ຊານພີ່ນ້ອງ ໃຜແດ່ຄິດເຫັນ? ຄັກໆໆ ນີ້ນະ ຂ້ອຍລືມແນມເບິ່ງ ລືມເງີຍຂຶ້ນ ນີ້ ຂ້ອຍບໍ່ກ້າໄຕ່ດອກແບບນີ້ຮະ. ນ້ຳໜັກຂ້ອຍຫຼາຍ ຜັກເພິ່ນກະເປັນໜານຢູ່ເທິງອັນພີ້ເດີ ຢູ່ເທິງຊານພີ້ ພີ່ນ້ອງເບິ່ງດູນີ້. ປ້າ ຫົວຊິໄຄຈຶ່ງພໍຈຶ່ງຢາກໄດ້ເປັນກໍ ປູກໃສ່ຖັງອັນນີ້ ເປັນກໍເປັນກໍພີ່ນ້ອງ. ຖາມຊື້ກິນນີ້ ຖາມອັນຊື້ຫົວຊິໄຄວ່າບໍ່ເອົາແບບລຳ ວ່າເອົາແບບເປັນກໍວ່າ. ເບິ່ງແດ່ນີ້ ຜັກອັນເຮັດກິນຕຳແຈ່ວນີ້ກະແມ່ນປິ່ນຄົກມາແລ້ວເອົາມືຊາວ ມືໜຶ່ງຊາວເອົາ ຊາວເອົາແລ້ວຖິ້ມລົງຄົກໂລດນີ້ ຜັກລາວນີ້ ບໍ່ໄດ້ຍາກວ່າລົງໄກ ບໍ່ໄດ້ຍາກວ່າຢູ່ໄກຫຼືຢູ່ໃກ້. ປ້າ ຄັກອີ່ຫຼີ ຊານບູຮານເດີອັນນີ້ຮະ.